ສະຫວັດດີຄັບພີ່ນ້ອງ. ໂອ້ຍ ກໍເລີກງານພີ່ນ້ອງເອີຍ ບໍ່ໄດ້ອາບນ້ຳຊ້ຳ. ຕອນນີ້ນັ້ນ 8 ໂມງ 10 ນາທີເນາະພີ່ນ້ອງເນາະ. ທຸກມື້ນີ້ຄ່ຳໄວແລ້ວເດ້ພີ່ນ້ອງ ເລີ່ມຄ່ຳໄວ. ລົງງານ 4 ໂມງ 5 ໂມງແລ້ວນີ້ 5 ໂມງແລ້ວ. ຈາກ 6 ໂມງຊິລົງ 5 ໂມງ. ວຽກກໍເລີ່ມອີເບີດແລ້ວ ບໍ່ມີວຽກໃຫ້ເຮັດເລີຍ. ບ່າວຂ້າງຫ້ອງໄປໃສເບິດວະ? ໄປກິນເຂົ້າຢູ່ເຮືອນຫ້ອງໝູ່ບໍ? ອີກ 3-4 ອາທິດກໍໄດ້ກັບແລ້ວພີ່ນ້ອງ. ບໍ່ດົນກໍໄດ້ກັບແລ້ວ ສະເຫວີຍກໍໄດ້. ກັບໄປນີ້ຊິໄປເຮັດຫຍັງເນາະ? ຫາຖ່າຍຄລິບຄືເກົ່ານີ້ແຫຼະ. ຖ່າຍຄລິບກະຍອດວິວກະຄືເຫັນແຫຼະ ຊ່ວງນີ້ຍອດວິວບໍ່ຫຼາຍເນາະ. ກະຈັກຊິຊ່ຳໃດພີ່ນ້ອງເອີຍ ດີ້ນລົນກັນໄປຕໍ່ເນາະ ດີ້ນລົນກັນຕໍ່ໄປ. ຫາກຊິມາເວົ້າປະເດັນໂຕໜຶ່ງພີ່ນ້ອງເນາະ ຈະວ່າຖ່າຍຄລິບເມື່ອຄືນນີ້ ກໍບໍ່ໄດ້ວ່າປະເດັນ ບໍ່ແມ່ນປະເດັນດອກ ມັນກະຄວາມເປັນຫ່ວງຂອງ FC ເນາະພີ່ນ້ອງເນາະ. ເຮົາເຂົ້າໃຈດີ ເລື່ອງຫຍັງ ເລື່ອງເງິນໆ ທອງໆ ຄຳໆ ນີ້ແຫຼະພີ່ນ້ອງເນາະ. ສະເຫວີຍເວົ້າວ່າ ບາງທີນັ້ນຊິໃຫ້ເຖົ້າແກ່ໂອນເຂົ້າບັນຊີຜູ້ບ່າວຂ້າງຫ້ອງໃຫ້ເນາະ ແລ້ວບັດນີ້ໃຫ້ຜູ້ບ່າວຂ້າງຫ້ອງໂອນເຂົ້າບັນຊີສາວເອື້ອຍ. ແລ້ວມີຄອມເມັນຫຼາຍຄອມເມັນເນາະ ສາມສີ່ຄອມເມັນພຸ້ນແຫຼະ ບອກວ່າ ລະວັງແດ່ເດີສາວເອື້ອຍ ເລື່ອງເງິນໆ ທອງໆ ນີ້ມັນບໍ່ເຂົ້າໃຜອອກໃຜ. ແມ່ນ ອັນນີ້ສາວເອື້ອຍເຂົ້າໃຈເນາະ ສາວເອື້ອຍຮູ້ ແຕ່ເຮົາກະ ຜູ້ບ່າວຂ້າງຫ້ອງກະໄວ້ໃຈໄດ້ຢູ່ເນາະ ຫຼາຍຄົນທີ່ເຂົ້າມາໂອນນຳ ຫຼາຍຄົນອີ່ຫຼີ ຕັ້ງແຕ່ມາຢູ່ນີ້ ມັນເປັນຮ້ອຍພຸ້ນບໍ ເປັນຮ້ອຍເທື່ອພຸ້ນບໍ. ເຂົາຊື່ສັດຢູ່ຄົນນີ້ນັ້ນເນາະ ຜູ້ບ່າວຂ້າງຫ້ອງ ຜູ້ບ່າວສັກລາຍນະພີ່ນ້ອງ. ແລ້ວເຂົາວ່າ ເພິ່ນຄອມເມັນວ່າ ລະວັງແດ່ເດີສາວເອື້ອຍເນາະ ບໍ່ແມ່ນຍາດພີ່ນ້ອງໃດ໋ ເຮົາກໍລະມັດລະວັງແດ່ໄດ໋ ເລື່ອງເງິນໆ ທອງໆ ເນາະ. ແມ່ນ ກະສາວເອື້ອຍກໍລະວັງຢູ່ ເອົາເງິນໃຫ້ເຂົາໄປໂອນ ສາວເອື້ອຍກໍຖ່າຍຄລິບເປັນຫຼັກຖານຢູ່ເນາະ ຖ່າຍຄລິບໄວ້ເປັນຫຼັກຖານຢູ່ ເຂົາກໍຊິໄປເອົາເງິນເຂົາ ແລ້ວກະເຂົາກໍຊິມາໂອນໃຫ້. ເອົາເຂົ້າແລ້ວເຂົາກໍຖາມ ແລ້ວກໍໂອນເນາະ ແມ່ນບັນຊີນີ້ບໍ່? ຖ້າວ່າແມ່ນ ແລ້ວກະຊ່ວງນີ້ເຣດມັນຂຶ້ນເດ້ ກໍເລີຍໄດ້ 23,000 ພີ່ນ້ອງເອີຍ ລ້ານໜຶ່ງນັ້ນເນາະ ລ້ານໜຶ່ງລະ 23,000 2 ລ້ານກະ 46,000 ເນາະພີ່ນ້ອງເນາະ. ເຂົ້າໃຈດອກ FC ເປັນຫ່ວງເນາະ ເລື່ອງເງິນທອງ ເພື່ອຊິຫາໄດ້ເນາະພີ່ນ້ອງເນາະ ມັນບໍ່ແມ່ນຂອງງ່າຍ ເພື່ອຊິຫາໄດ້ແຕ່ລະກີບແຕ່ລະບາດແຕ່ລະວອນເນາະ ດີ້ນລົນຈົນຊິລົ້ມຊິຕາຍ ເຈັບຫຼັງປວດແອວ ຕື່ນເດິກລຸກເຊົ້າ ບ້ານກໍບໍ່ໄດ້ຢູ່ ນອນກໍບໍ່ໄດ້ເຕັມທີ່ ເຂົ້າໃຈດອກເນາະ. ແຕ່ກໍຊ່ວຍກັນລະມັດລະວັງຢູ່ເນາະ. ລະມັດລະວັງຢູ່ເປັນພິເສດ ເລື່ອງເງິນໆ ຄຳໆ ນີ້ ມັນບໍ່ເຂົ້າໃຜອອກໃຜ ໃຜມາໄດ້ອອກແລ້ວກະຫາຍາກນຳຍາກເນາະພີ່ນ້ອງເນາະ. ກໍບໍ່ຢາກເວົ້າປານໃດເນາະ ເລື່ອງເງິນ. ກໍຂອບຄຸນທຸກໆຄອມເມັນ ທຸກໆກຳລັງໃຈ ທຸກໆຄວາມເປັນຫ່ວງເດີພີ່ນ້ອງເນາະ. ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ເພິ່ນໄວ້ໃຈໄດ້ຢູ່. ອີກບໍ່ດົນກໍໄດ້ກັບແຫຼະ ອາທິດຊິມາ ກໍຊິເລີ່ມຮື້ເຮົາແລ້ວເນາະ. ອາທິດຊິມາໃນວັນທີ 20 ນີ້ກໍຊິເລີ່ມປິດເຮົາ ວັນທີ 20 ນີ້ປິດເຮົາ. ຕັດໝາກແຕງກໍເຫຼືອອີກເຮົາໜຶ່ງພີ່ນ້ອງ ຕັດບໍ່ແລ້ວ ມື້ນີ້ໄດ້ສອງເຮົາຕອນແລງ. ໃບມັນຫຼາຍແລ້ວມັນປືດຫາພີ່ນ້ອງເອີຍ ມັນກໍເລີຍຍາກແດ່. ຕັດກັບເມຍເຖົ້າແກ່ກໍປືດແລ້ວປືດອີກ ປືດແລ້ວປືດອີກ ຈົນຄ່ຳມື້ນີ້ ຈົນ 7 ໂມງເຄິ່ງ ຈົນແນມບໍ່ເຫັນອີ່ຫຍັງ. ມື້ອື່ນໄປເຮັດວຽກຕີ 4 ຄືເກົ່າຈ້າ. ຕັດເທົ່ານັ້ນແລ້ວ ແລ້ວກໍຊິໄດ້ອີກຊຸດໜຶ່ງເນາະ ຕັດອີກຊຸດໜຶ່ງພີ່ນ້ອງເອີຍ ແລ້ວກໍຊິເລີ່ມປິດເຮົາບັດນີ້ ເພາະວ່າມັນຊິຮອດວັນທີ 20 ແລ້ວເດ້. ບັດນີ້ສາວເວີຍພັດຊິກັບຊ່ວງປະມານວັນທີ 5 ຫາວັນທີ 9 ເນາະ ຍັງບໍ່ຮູ້ຊັດວ່າຊິໄດ້ກັບມື້ໃດ ລໍເພິ່ນແຈ້ງລາຍຊື່ອອກມາກ່ອນເນາະ. ສ່ວນຊິໄດ້ມາບ່ອນເກົ່າ ຫຼືວ່າຈັ່ງໃດກໍຕ້ອງລໍລຸ້ນກັນໄປພີ່ນ້ອງ. ຍັງບໍ່ໄດ້ຖາມທາງເມືອງຊ້ຳວ່າຈັ່ງໃດແດ່ ຄັນເຮົາຊິໄດ້ມາບ່ອນເກົ່າ ເຮົາຊິເຮັດແນວໃດແດ່. ຖາມເຂົາກໍເພື່ອຊິຕອບພີ່ນ້ອງເອີຍ ທາງເມືອງກໍໄດ້. ວ່າເມືອລະຊິເຂົ້າຄອດຮຽນ ຄັນຊິທັນຄອດໄດ໋ພີ່ນ້ອງເອີຍ. ບໍ່ຫຼາຍກະພໍຮູ້ເລື່ອງເນາະພີ່ນ້ອງເນາະ ພໍເວົ້າຮູ້ເລື່ອງຮູ້ຄວາມ ພໍເຂົາບໍ່ຫຼອກ ວ່າງ່າຍໆກໍໄດ້ເນາະ. ເຖິງວ່າຊິບໍ່ເກັ່ງກໍໄດ້ ເຖິງວ່າຊິເວົ້າໄດ້ບໍ່ຫຼາຍເນາະ 3 ເດືອນຊິບໍ່ໄດ້ບໍ່ຈັກ 100 ປະໂຫຍກເນາະພີ່ນ້ອງເນາະ. 100 ປະໂຫຍກກໍຄືສາມາດໃຊ້ໄດ້ໃນຊີວິດປະຈຳວັນຫຼາຍຢ່າງເລີຍ ໄດ້ 100 ປະໂຫຍກ. ຕອນນີ້ເວົ້າໄດ້ບໍ່ຫຼາຍພີ່ນ້ອງເອີຍ ຟັງຮູ້ເລື່ອງ ບາງຄຳກໍບໍ່ຮູ້ເລື່ອງ. ບາງທີບາງຄຳເຮົາຟັງຮູ້ເລື່ອງ ແຕ່ເຮົາຕອບບໍ່ເປັນຫັ້ນນະພີ່ນ້ອງເນາະ. ເຮົາກໍ ມັນຍາກເນາະ ຍາກໂຕທີ່ເຮົາບໍ່ໄດ້ພາສານີ້ແຫຼະ. ວ່າເມືອລະຊິເຂົ້າຄອດຮຽນ ເຫັນຄອດໜຶ່ງທີ່ເພິ່ນສອນຢູ່ພີ່ນ້ອງ ໃນລາວເຮົານີ້ແຫຼະ ຄົນລາວເຮົາ ສອນພາສາເກົາຫຼີໂດຍສະເພາະ. ເພິ່ນກະຈະສອນແບບຄ້າຍໆເປັນຫ້ອງຮຽນເນາະ ແລ້ວກະສອນແບບອອນລາຍ ເຂົ້າກຸ່ມນະ. ເມືອລະຊິພະຍາຍາມຮຽນໄວ້ ໜຶ່ງ ພາສາເກົາຫຼີ ສອງ ອັງກິດເນາະ. ອັງກິດກໍເວົ້າບໍ່ໄດ້ສ່ຳໃດ ອັງກິດກໍໄດ້ ເຮົາກໍຊິພະຍາຍາມຮຽນເນາະພີ່ນ້ອງເນາະ. ສອງຢ່າງນີ້ແຫຼະທີ່ສຳຄັນສຸດ ສຳຄັນສຸດແຫຼະພາສານີ້ເນາະ. ໄດ້ພາສາກໍຄືໄປໄກພີ່ນ້ອງເອີຍ. ຊິພະຍາຍາມຮຽນທີລະເລັກທີລະໜ້ອຍໄປ ຄ່ອຍຈົດຄ່ອຍແຕ້ມ. ມັນຊິບໍ່ເຂົ້າໃຈບໍ່ເນາະພີ່ນ້ອງເນາະ ຈັກ 10 ປີເນາະ. 10 ປີມັນຊິເວົ້າບໍ່ໄດ້ບໍ່ເນາະ. ຮຽນທຸກມື້ທຸກມື້ ມື້ລະສາມສີ່ປະໂຫຍກ ມື້ລະປະໂຫຍກສອງປະໂຫຍກ. ມັນຊິບໍ່ໄດ້ບໍ່ 10 ປີເນາະ. ມື້ໜຶ່ງກະ ປີໜຶ່ງກະ 365 ວັນເນາະ ວັນລະປະໂຫຍກກະ 365 ປະໂຫຍກເລີຍ. ອັນນີ້ຄວາມຄິດນະ ແຕ່ວ່າສະໝອງມັນຈະຈຳໄດ້ໄໝ? ນັ້ນແຫຼະເນາະພີ່ນ້ອງເນາະ ເລື່ອງເງິນໆຄຳໆ ກະສະເຫວີຍເຂົ້າໃຈຢູ່ ຄວາມເປັນຫ່ວງຂອງ FC ເນາະ. ຄວາມເປັນຫ່ວງຫັ້ນແຫຼະ ສະເຫວີຍກະຮູ້ຢູ່ວ່າອັນໃດເນາະ. ເງິນນີ້ມັນເປັນມີດສອງຄົມ ບໍ່ວ່າແຕ່ເງິນ ຄຳເວົ້າເຮົາຄືກັນ ເປັນມີດສອງຄົມ ທຸກຢ່າງເປັນມີດສອງຄົມເບິດ ວ່າແຕ່ເຮົາຊິໃຊ້ທາງໃດເນາະພີ່ນ້ອງເນາະ. ໃຊ້ທາງແທງເຈົ້າຂອງ ຫຼືວ່າໃຊ້ທາງແທງຜູ້ອື່ນເນາະ. ມັນໃຊ້ໄດ້ຫຼາຍທາງເນາະ ແຕ່ຄົນນີ້ນະໄວ້ໃຈໄດ້ຢູ່ພີ່ນ້ອງເນາະ. ບໍ່ຕ້ອງເປັນຫ່ວງກະຢ່າ. ກະຂອບໃຈຫຼາຍໆເນາະ ທີ່ເປັນຫ່ວງສາວເອື້ອຍເນາະ. ເຮົາກະລະມັດລະວັງໄວ້ຢູ່ ເຮົາຈະເອົາເງິນສົດໃຫ້ເຂົາໄປໂອນໃຫ້ກະ ເຮົາກະຖ່າຍຄລິບໄວ້ເນາະ ຖ່າຍຄລິບ ບອກເຂົາຂໍຖ່າຍຄລິບເດີ ເຮົາກະຢ້ານຖືກສໍ້ໂກງມາເຮັດແນວໃດເນາະພີ່ນ້ອງເນາະ. ບໍ່ແມ່ນວ່າເຮົາຊິຍື່ນໃຫ້ໂດຍທີ່ບໍ່ມີຫຼັກຖານເນາະ. ຄັນມັນມາ ເຮົາກະສາມາດເອົາຫຼັກຖານໄປຍື່ນເອົາ ໄປອັນໄດ້ ຢືນຢັນເອົາເນາະ. ອີກຢ່າງກະບ້ານເຂົາກະບໍ່ໄດ້ໄກຈາກບ້ານສາວເອື້ອຍພີ່ນ້ອງ ບ້ານລະຫານ້ຳ. ບ້ານລະຫານ້ຳກະຫ່າງກັນປະມານ 10 ກວ່າກິໂລນີ້ແຫຼະ 14 15 ກິໂລ. ປາກຊ່ອງລະຫານ້ຳ ເຂົາໜີໄປໃສບໍ່ໄດ້ດອກ ຄັນເຮົາອັນນັ້ນກະໄດ້ເນາະ. ຄົນນີ້ຄືໄວ້ໃຈໄດ້ພີ່ນ້ອງເນາະ ບໍ່ຕ້ອງເປັນຫ່ວງ ເຮົາກະບໍ່ໄດ້ອີ່ຫຍັງມາກມາຍກັບເຂົາດອກ. ເຂົາຖືວ່າດີເດ້ພີ່ນ້ອງເອີຍ ຄົນນີ້ນະ ໄວ້ໃຈໄດ້ດີ. ເບິ່ງກວ່າ ຢ້ານສາວເວີຍບໍ່ໄດ້ຢູ່ບໍ່ໄດ້ກິນ ເອີ້ນມາກິນເຂົ້າກິນນ້ຳ ອັນຜູ້ສັກຫຼາຍນະພີ່ນ້ອງເນາະ ມີຜູ້ດຽວນີ້ແຫຼະ. ສາວເວີຍກໍໄດ້ຫຍັງກໍຍື່ນ ເຂົາໄດ້ຫຍັງມາເຂົາກໍຍື່ນ ສ່ວນຫຼາຍກໍມີແຕ່ມາກິນເຂົ້ານຳເຂົານັ້ນແຫຼະພີ່ນ້ອງເອີຍ ທຸກມື້ນີ້ກໍໄດ້ ເຂົ້າເຖົ້າແກ່ຊື້ໃຫ້ນະ ບໍ່ໄດ້ເປືອງ ຍ້ອນນີ້ແຫຼະ ຜູ້ບ່າວຂ້າງຫ້ອງນີ້ແຫຼະ ຫຸງໄວ້ນະ ອາທິດໜຶ່ງຈັ່ງໄດ້ເບິດພີ່ນ້ອງເອີຍ ຫຸງໄວ້ຫ້າເອາະນ້ອຍໆນັ້ນ ມັນຈະມີຈອກຕັກເນາະ ຫ້າຈອກນ້ອຍໆນັ້ນນະ ອາທິດໜຶ່ງຈັ່ງໄດ້ເບິດ ບາງທີກໍໄດ້ ມາກິນທຸກມື້ທຸກມື້ ກິນຍາມເຊົ້າຍາມແລງ ຍາມເຊົ້າຍາມແລງພີ່ນ້ອງ ໄດ້ຫຍັງມາແລ້ວກໍເອີ້ນ ມາເດີສາວເວີຍ ກິນເຂົ້າເດີ ມາ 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 ພໍ່ປ້າກໍເຄາະປະຕູເປິງໆຢູ່ຫັ້ນ. ເຂົາມາໂອນຫຼາຍພີ່ນ້ອງເອີຍ ຫຼາຍຄົນທີ່ມາໂອນເງິນນຳລາວນີ້ນະ ຈົນອັນເຈົ້າຂອງບັນຊີເຂົາ ໂອ້ ຈົນແບບທາງອັນນ່າ ເຂົາ ທາງສູນເຂົາໂທຫາຫັ້ນນະພີ່ນ້ອງ ທາງສູນເຂົາໂທຫາວ່າ ອັນ ຈະຟອກເງິນບໍ່ ວ່າຄືໂອນຫຼາຍແທ້ 10 ກວ່າລ້ານພຸ້ນນະ ບາງທີກໍ ຫ້ວຍ ຜູ້ລະລ້ານສອງລ້ານເນາະ ຜູ້ລະແສນ ຜູ້ລະຫ້າຫົກແສນພີ່ນ້ອງເນາະ. ເດືອນໜຶ່ງນະ ຖ້າເກີນ 10 ລ້ານແລ້ວ ເຂົາກໍຊິໂທຫາເນາະ ເດືອນນັ້ນໂອນໄປ 11 ລ້ານວ່າຊັ້ນ ຈັກຄົນລະ 11 ລ້ານພີ່ນ້ອງ ຜູ້ລະ 500,000 ຜູ້ລະ 300,000 200,000 300,000 ເນາະ ບາງຄົນກໍລ້ານ ສ່ວນຫຼາຍກໍມີແຕ່ສອງສາມແສນນັ້ນແຫຼະ ຈົນ 11 ລ້ານ ປາດວ່າ. ແລ້ວກໍເຂົາກໍບໍ່ໄດ້ເອົາຄ່າທຳນຽມນຳອີກພີ່ນ້ອງ ເພາະວ່າອີ່ຫຍັງ ຕ່າງຊອຍລາວ ຕ່າງຊອຍ ໃຜມາກໍໂອນໃຫ້ ໃຜມາກໍໂອນໃຫ້ ແບບວ່ານ້ຳໃຈດີອີ່ຫຼີຄົນນີ້ ຖືວ່າຍັງຍອມຮັບເລີຍ. ໂອ້ຍ ບາງຄົນບໍ່ໄດ້ເດີ ຄ່າບັນຊີຂ້ອຍຕ້ອງໄດ້ລະ 100 200 ໝື່ນສອງໝື່ນວອນ ຂ້ອຍຕ້ອງເອົາໄດ໋ຄ່າບັນຊີຂ້ອຍ ອັນນີ້ບໍ່ຄ່າ. ຍອມຮັບວ່າດີອີ່ຫຼີເນາະ ຄົນນີ້ດີອີ່ຫຼີ. ໂອ້ຍ ຊິໄປຫາອາບນ້ຳອາບໃນຊະກ່ອນພີ່ນ້ອງເອີຍ ຄລິບນີ້ກໍຊິຈົບໄວ້ສ່ຳນີ້ເນາະ ກໍຂອບຄຸນຫຼາຍໆເດີ ຂອບຄຸນທີ່ເປັນຫ່ວງເນາະພີ່ນ້ອງ ຂອບຄຸນທຸກໆກຳລັງໃຈເດີ ບໍ່ເປັນຫຍັງຈ້າພີ່ນ້ອງຈ້າ. ສາວເອື້ອຍກະພະຍາຍາມລະມັດລະວັງຢູ່ເນາະ ເຮົາກະເຂົ້າໃຈຢູ່ດອກເນາະ ມັນບໍ່ເຂົ້າໃຜອອກໃຜ ເລື່ອງຂອງພວກນີ້ເນາະພີ່ນ້ອງເນາະ ແມ້ແຕ່ຍາດພີ່ນ້ອງເຈົ້າຂອງກໍຍັງໄວ້ໃຈບໍ່ໄດ້ ເລື່ອງເງິນໆຄຳໆນີ້ ເຂົ້າໃຈຢູ່ເນາະ. ໄປຫາອາບນ້ຳກ່ອນພີ່ນ້ອງເອີຍ ຂອບຄຸນທຸກໆກຳລັງໃຈນະຄະ ເຈີກັນຄລິບໜ້າເດີພີ່ນ້ອງເດີ ອັນຍອງຈ້າ ສະຫວັດດີຄ່ະ.